ະບາຍດີທ່ານຜູ້ຊົມ, ມື້ນີ້ເຮົາຢູ່ກັບອີ່ແມ່ທ່ານໜຶ່ງເນາະ ທີ່ເພິ່ນມີບັນຫາເລື່ອງສຸຂະພາບ, ເພິ່ນມີບັນຫາຫຼາຍຢ່າງເລີຍເນາະ ແລະ ເຮົາຈະມາຖາມຊື່ສຽງຮຽງນາມເພິ່ນກ່ອນວ່າ ອີ່ແມ່ເພິ່ນຊື່ຫຍັງ ຢູ່ບ້ານຫຍັງ? ຂໍຖາມໜ່ອຍ ອີ່ແມ່ຊື່ຫຍັງ ຢູ່ບ້ານໃດດຽວນີ້? ເຈົ້າ ແມ່ຊື່ທອນຈັນ. ເຈົ້າ ຢູ່ ບ້ານດົງຄຳຊ້າງ ເມືອງຫາດຊາຍຟອງລູກ. ເຈົ້າ ອີ່ແມ່ມີບັນຫາສຸຂະພາບຫຍັງຈຶ່ງມາກິນສິນຄ້າຂອງພວກເຮົາເນາະ? ແມ່ມີບັນຫາເລື່ອງກະເພາະລຳໄສ້. ເຈົ້າ ແລ້ວກະໄຂມັນ. ເຈົ້າ ແລ້ວກະເປັນວືບໆວາບໆຫັ້ນນະ. ແຕ່ວ່າໝໍເພິ່ນເວົ້າວ່າເປັນໄວທ້ອງ. ແລ້ວບັດນີ້ແມ່ກະໄປກວດໂຮງໝໍ ກະໄປຫຼາຍໂຮງໝໍ. ເຈົ້າ ແລ້ວໂຮງໝໍລາວແມ່ກະໄປຕະຫຼອດ. ແລ້ວໄປໂຮງໝໍໄທແມ່ກະໄປເນາະ. ເຄີຍປິ່ນປົວຢູ່ຫຼາຍບ່ອນເນາະ. ເຄີຍປິ່ນປົວຢູ່ຫຼາຍບ່ອນມາ ແຕ່ກະ ແລ້ວກະບໍ່ໄຄຂຶ້ນວ່າຊັ້ນຊະ. ອາການກະບໍ່ດີຂຶ້ນເນາະ. ບໍ່ດີຂຶ້ນນະ. ແລ້ວບັດນີ້ຫຼານຊາຍລາວໄປເຮັດ ເຈົ້າ ກ່ຽວກັບນຳບໍລິສັດ VIP ເພິ່ນເນາະ. ຫຼານຊາຍເພິ່ນລະບອກວ່າ ແມ່ລອງກິນຖັງຊາວຄໍດີໆນີ້ເບິ່ງ ວ່າຊັ້ນ. ຫຼານຊາຍລາວໄດ້ເອົາມາໃຫ້ກ່ອງໜຶ່ງເນາະ ກ່ອງ ໂຕນີ້ເນາະ. ເປັນຖັງຊາວຄໍດີໆໂຕນີ້ ແຕ່ເປັນກ່ອງນ້ອຍເນາະ. ແລ້ວເອົາມາໃຫ້ແມ່ກິນ. ເຈົ້າ ກ່ອງໜຶ່ງ ແມ່ລະວ່າຮູ້ສຶກນອນຫຼັບ. ເຈົ້າ ແລ້ວວາບໆວີບໆນັ້ນກະຈັກຫາຍໄປໃສ. ຖືວ່າດີຂຶ້ນເນາະ. ດີຂຶ້ນ. ແລ້ວຫຼັງຈາກກິນໄດ້ກ່ອງນ້ອຍໜຶ່ງ. ເຈົ້າ ແລ້ວໄປມາກິນສອງກ່ອງໃຫຍ່ ແລ້ວໝົດຊຸດນັ້ນ ແລ້ວແມ່ໄປກວດບັດນີ້ນະ. ແມ່ໄປກວດໂຮງໝໍວ່າ ຫຼັງຈາກໄຂມັນແມ່ 300 ແລ້ວລົງມາ 100 ປາຍ. ໂອ້ ເຈົ້າ ເຈົ້າ ແຕ່ ແລ້ວກະເພາະແມ່ກະກິນເຂົ້າໄດ້. ເຈົ້າ ກະເພາະແມ່ກະບໍ່ປັ້ນ ບໍ່ປ່ວນ ບໍ່ເຈັບຫັ້ນນະ. ຕະກີ້ຫັ້ນເຈັບແມ່ນບໍ່? ເຈັບ ປັ້ນຢູ່ນີ້ນີ້ແຫຼະ ປັ້ນຢູ່ບ່ອນກະເພາະນີ້. ອີ່ແມ່ກິນໄດ້ຈັກກ່ອງແລ້ວ? ກິນປະມານໄດ້ຈັກກ່ອງແລ້ວ? ກິນ ຕອນນີ້ແມ່ກິນໄດ້ ແມ່ກິນໝົດຫົກກ່ອງ. ເຈົ້າ ຫົກກ່ອງແລ້ວ. ຫຼັງຈາກກິນມື້ນັ້ນຫາມື້ນີ້ ຮູ້ສຶກວ່າດີຂຶ້ນຫຼາຍບໍ່? ດີຂຶ້ນຫຼາຍແລ້ວແມ່ນ. ເຈົ້າ ຕອນນີ້ດີຂຶ້ນຫຼາຍ ສ່ຳວ່າຢູ່ໄດ້ຊັ້ນຊະ. ຢູ່ໄດ້ນຳຖັງຊາວ. ແມ່ດີນຳຖັງຊາວນີ້ມາຫຼາຍ. ເຈົ້າ ແລ້ວບັດນີ້ໄຂມັນແມ່ ເຈົ້າ ຫຼັງຈາກ 300 ລົງມາ 100 ປາຍ. ແມ່ມາກິນຄຣີມາອອຍໂຕນີ້ເນາະ. ແມ່ພັດມາກິນຄຣີມາອອຍໂຕນີ້ແຫຼະ. ເປັນກິນຄວບຄູ່ກັນເນາະ. ຄວບຄູ່ກັນ. ເຈົ້າ ເຈົ້າ ບໍ່ ຕອນນັ້ນແມ່ປະໂຕນັ້ນສາກ່ອນ ແລ້ວໂຕນີ້ແມ່ມາກິນໂຕນີ້. ເຈົ້າ ຫຼັງຈາກໝົດສອງກ່ອງຄຣີມາອອຍ ແມ່ໄປກວດເບິ່ງ ແລ້ວໄຂມັນແມ່ຍັງໜ້ອຍດຽວດຽວນີ້ນະ. ໂອ້ ເຈົ້າ ເຈົ້າ ຖືວ່າແມ່ດີນຳຖັງຊາວຄໍດີໆກັບຄຣີມາອອຍນີ້ນະ. ກະເພາະແມ່ກະດີຍ້ອນ. ເຈົ້າ ເຈົ້າ ກະເພາະແມ່ກະດີ. ສຳລັບໃຜທີ່ມີບັນຫາແບບນີ້ເນາະ ເປັນຄົນຢູ່ທາງບ້ານວ່າມີບັນຫາແບບນີ້ ຢາກໃຫ້ອີ່ແມ່ແນະນຳເບິ່ງເນາະວ່າ ລອງມາເຊີນຊວນທຸກຄົນມາກິນເບິ່ງ ເພາະວ່າໂຕນີ້ມັນກະຢາກໃຫ້ທຸກຄົນທີ່ເຈີບັນຫາແບບນີ້ ມາກິນໂຕນີ້ ມັນກະອາດຈະດີຂຶ້ນເນາະແມ່ເນາະ. ເຈົ້າ ຢາກໃຫ້ແມ່ເຊີນຊວນຄົນທາງບ້ານແດ່ວ່າ. ເຈົ້າ ຂໍຝາກຝັງທ່ານຜູ້ຊົມທາງບ້ານເນາະ ຜູ້ໃດຖ້າເປັນສຸຂະພາບແບບຂ້າພະເຈົ້ານີ້. ເຈົ້າ ອ່ອນເພຍ ກິນໂຕນີ້ນີ້ເຮັດໃຫ້ຫຼຸດໄຂມັນລົງໄດ້ ແລ້ວກິນໂຕນີ້ນີ້ນະ ກະເພາະກະດີ. ກະເພາະກະດີ ເປັນໄວທ້ອງກະດີ ເປັນວິນເປັນວຽນກະດີ. ເຈົ້າ ເຮັດໃຫ້ນອນຫຼັບ ກິນເຂົ້າແຊບ. ເຈົ້າ ແລ້ວຂ້າພະເຈົ້າກະຕຸ້ຍພີດີງາມຂຶ້ນ ໜ້າສົດໜ້າໃສຂຶ້ນມາເທົ່າທຸກມື້ນີ້ ກະຍ້ອນວ່າຖັງຊາວຄໍດີໆ. ກິນຖັງຊາວເນາະ. ເຈົ້າ ເຈົ້າ ກະຍ້ອນຖັງຊາວຄໍດີໆນີ້. ກິນເຂົ້າແຊບ ນອນຫຼັບ ຜິວພັນກະສົດໃສຂຶ້ນ ແລ້ວໜ້າຕາແມ່ກະໃສຂຶ້ນ. ແມ່ໜ້າໃສ ໜ້າເຕັງ ໜ້າຕຶງເນາະ. ແຕ່ວ່າແຕ່ກີ້ໜ້າແມ່ແຫ້ວ ແລ້ວກະເຫຼືອງຈ່ອຍເນາະ. ເຈົ້າ ແມ່ຫັ້ນນະ. ຂໍຢາກເຊີນຊວນໃຫ້ໝູ່ຄູ່ຜູ້ໃດຫາກເປັນຄືຂ້າພະເຈົ້ານີ້ ໜຶ່ງ ໄວທ້ອງ ສອງ ເຈົ້າ ກະເພາະລຳໄສ້ ສາມ ເປັນຕັບອ່ອນເພຍ ກໍດີຂຶ້ນນີ້ນະ. ເຈົ້າ ໄຂມັນ ເຈົ້າ ສີໄຂມັນ ກໍດີຂຶ້ນ. ເຈົ້າ ຄືວ່າທຸກມື້ນີ້ແມ່ດີນຳ ກໍຍ້ອນວ່າຖັງຊາວໂຕນີ້ເນາະ. ເຈົ້າ ຢາຫຼວງແມ່ກໍບໍ່ໄດ້ກິນແລ້ວ. ດຽວນີ້ກໍຄືກິນແຕ່ໂຕນີ້ຢ່າງດຽວເນາະ. ເຈົ້າ ກິນຂອງຢ່າງນີ້. ນ້ອງຂໍຝາກຝັງເຖິງທ່ານຜູ້ຊົມເນາະ ສຳລັບໃຜທີ່ມີບັນຫາແບບນີ້ ສຸຂະພາບບໍ່ແຂງແຮງແບບນີ້ ຫຼືວ່າສຸຂະພາບຄ້າຍໆເປັນຄືກັບອີ່ແມ່ນີ້ແຫຼະ. ເຈົ້າ ຢາກໃຫ້ທຸກຄົນມາຫັນມາເປີດໃຈກັບຖັງຊາວເບິ່ງ ເພາະວ່າຢາກໃຫ້ທຸກຄົນລອງເບິ່ງເນາະ. ຈັ່ງໃດກໍຂໍຝາກຝັງເຖິງທ່ານຜູ້ຊົມທາງບ້ານນຳເນາະ. ສຳລັບມື້ນີ້ເນາະ ຂໍຂອບໃຈທາງອີ່ແມ່ນຳເດີ ທີ່ມາໃຫ້ການສຳພາດ. ໂດຍ ຂອບໃຈຫຼາຍໆ. ຂອບໃຈຈຸລູກ. ໄດ້.